ເອົາ ສະບາຍດີ ຖືວ່າມື້ນີ້ທາງຄູບາຈະເຮັດຄລິບ QR ຊິໄດ້ຖາມສາມະເນນນ້ອຍຢູ່ທີ່ວັດບ້ານມິດສຳພັນ. ສະນັ້ນແຫຼະ FC ທຸກທ່ານທຸກຄົນທາງຢູທູບ ທາງເຟສບຸກ ກໍຝາກໄປກົດໄລ ກົດຕິດຕາມ ກົດແຊຄລິບຂອງອາດຕະມາ ແລະ ທາງສາມະເນນຢູ່ທີ່ວັດບ້ານມິດສຳພັນ ເມືອງສະໜາມໄຊ ແຂວງອັດຕະປື. ຄືວ່າທາງສາມະເນນແມ່ນຢູ່ເທິງສາລາ ຢູ່ເທິງພຸ້ນ ແລະ ທາງຄູບາຊິໄດ້ໄປຖາມສາມະເນນ ເອີ້ນວ່າກ່ຽວກັບພະພຸດທະສາສະໜາ. ຄືວ່າທາງສາມະເນນຢູ່ທີ່ວັດບ້ານມິດສຳພັນ ແລະ ເປັນນັກຮຽນສົງຢູ່ວັດບ້ານມິດສຳພັນ ຊິໄດ້ໄປສຳພາດເລີຍເດີ. ສາມະເນນນ້ອຍແມ່ນຢູ່ເທິງສາລາ ເປັນທີ່ຮຽບຮ້ອຍແລ້ວ. ທາງຄູບາຊິໄດ້ຖາມກ່ຽວກັບສິນ ກ່ຽວກັບທຳທີ່ໄດ້ຮຽນມາ. ອັນນີ້ແມ່ນສາລາ. ຖືວ່າທາງສາມະເນນແມ່ນຖ້າເປັນທີ່ຮຽບຮ້ອຍແລ້ວ. ຕໍ່ໄປກໍຊິໄດ້ສຳພາດທາງສາມະເນນ. ອັນນີ້ແມ່ນ ນັ້ນທີມງານທາງສາມະເນນເດີ. ທາງສາມະເນນມີແຕ່ຜູ້ໜ້າຕາດີ ໜ້າຕາຫຼໍ່. ນີ້ແມ່ນນັກຮຽນສົງ ວັດບ້ານມິດສຳພັນ ເມືອງສະໜາມໄຊ ຊິໄດ້ທົດສອບຄວາມຮູ້. ເອົາ ຖືວ່າມາຮອດມາເຖິງທາງສາມະເນນ ລວມທັງໝົດຫ້າອົງ. ສະນັ້ນແລ້ວ ກ່ອນຊິໄດ້ຟັງເນື້ອໃນ ກໍຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບແສງມີເດຍ ແລະ ພ້ອມຕິດຕາມເຟສບຸກ ພະແສງສຸລິນ ອັດຕະປືແດນໃຕ້. ຕໍ່ໄປແມ່ນທາງຄູບາຊິໄດ້ຖາມທາງສາມະເນນເລີຍ ກ່ຽວກັບພະພຸດທະສາສະໜາ ທີ່ໄດ້ຮຽນມາ ແລະ ທີ່ໄດ້ຍິນຄູບາອາຈານໄດ້ບັນຍາຍ ອະທິບາຍທຳ. ຖືວ່າສາມະເນນແຕ່ລະອົງນີ້ກໍແມ່ນບວດມາອົງລະພັນສາ ເປັນທີ່ຮຽບຮ້ອຍແລ້ວ. ແລະ ຕໍ່ໄປຊິໄດ້ຖາມທາງສາມະເນນເລີຍ ສິນຂອງຍາດໂຍມ ຫຼືວ່າສິນຂອງພໍ່ອອກແມ່ອອກນີ້ມີທັງໝົດຈັກຂໍ້ ເຈົ້ານ້ອຍ? ເອົາຜູ້ທຳອິດກ່ອນ. ຫ້າ. ເຈົ້ານ້ອຍເດ້? ຫ້າ ຫ້າ ຫ້າຂໍ້ ຫ້າຂໍ້. ວ່າຜ່ານໄປແມ່ນຄູບາຖາມສິນຫ້າຂອງຍາດໂຍມແມ່ນທັງໝົດຈັກຂໍ້? ຫ້າຂໍ້. ຖືກຄຳຕອບທີ່ຖືກຕ້ອງ. ຂໍ້ທີໜຶ່ງແມ່ນເວົ້າກ່ຽວກັບອີ່ຫຍັງ? ຫ້າມຂ້າສັດ. ຂໍ້ທີສອງ ຫ້າມລັກຊັບ. ຂໍ້ທີສາມ ຫ້າມຫຼິ້ນຊູ້. ຂໍ້ທີສີ່ ຫ້າມເວົ້າຕົວະ. ຂໍ້ທີຫ້າ ຫ້າມກິນເຫຼົ້າເມົາສຸລາ. ຖືວ່າຄຳຕອບທີ່ຖືກຕ້ອງ ທາງສາມະເນນແມ່ນຕອບຖືກຕ້ອງໝົດທັງມວນ. ອັນນີ້ແມ່ນສິນຂໍ້ທີຫ້າເດີ ສິນທັງໝົດຫ້າຂໍ້. ຂໍ້ທີໜຶ່ງເພິ່ນວ່າຫ້າມບໍ່ໃຫ້ຂ້າສັດ ແລະ ຂໍ້ທີສອງ ຫ້າມບໍ່ໃຫ້ລັກຊັບຂອງຜູ້ອື່ນຖ້າບໍ່ແມ່ນຂອງເຮົາ ແລະ ຂໍ້ທີສາມ ຫ້າມບໍ່ໃຫ້ຫຼິ້ນຊູ້ເມຍທ່ານ, ຜົວບໍ່ໃຫ້ນອກໃຈເມຍ, ເມຍບໍ່ໃຫ້ນອກໃຈຜົວ ແລະ ຂໍ້ທີສີ່ແມ່ນຫ້າມບໍ່ໃຫ້ຂີ້ຕົວະເນາະ ສາມະເນນເນາະ. ໂດຍ. ແລະ ຂໍ້ທີຫ້າແມ່ນຫ້າມບໍ່ໃຫ້ກິນເຫຼົ້າເມົາສຸລາ ເສບຢາເສບຕິດທີ່ຜິດກົດໝາຍ. ອັນນີ້ແມ່ນທັງໝົດແມ່ນຫ້າຂໍ້. ແລະ ຄຳຖາມຕໍ່ໄປ ຊິໄດ້ຖາມທາງສາມະເນນ ສິນແມ່ຂາວພໍ່ຂາວນີ້ມີທັງໝົດຈັກຂໍ້ ສາມະເນນ? ເອົາອົງແລກກ່ອນ. ແປດຂໍ້ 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 ແປດຂໍ້. ຖືວ່າຄຳຕອບທີ່ຖືກຕ້ອງ. ເອົາ ອະນຸໂມທະນາສາທຸແດ່ຫັ້ນນະ ພ້ອມກັນ. ສາທຸ. ແລະ ຂໍ້ຕໍ່ໄປແມ່ນຊິໄດ້ຖາມ ສິນຂອງຄູບາມີທັງໝົດຈັກຂໍ້ ສາມະເນນ? ເອົາ ນິມົນອົງແລກ. 227 227 ຂໍ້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 . ຖືວ່າຄຳຕອບທີ່ຖືກຕ້ອງ. ຂໍໂມທະນາແດ່ຂ້ານ້ອຍ. ສາທຸ. ອັນນີ້ແມ່ນຄຳຕອບທີ່ຖືກຕ້ອງ ແລະ ຂໍ້ຕໍ່ໄປແມ່ນຊິໄດ້ຖາມ ສິນຂອງ ພະພິກຂຸນີ ມີທັງໝົດຈັກຂໍ້ ສາມະເນນ? ເອົາ ອົງທຳອິດກ່ອນ. 331 ຂໍ້. ຖືວ່າຖືກຕ້ອງ. ເອົາ ອົງຕໍ່ໄປ. 331 ຂໍ້. ເອົາ ອົງຕໍ່ໄປ. 331 ຂໍ້. 331 ຂໍ້. 331 ຂໍ້. ເອົາ ຖືວ່າຄຳຕອບທີ່ຖືກຕ້ອງ ຂໍອະນຸໂມທະນາແດ່ຂ້ານ້ອຍ. ສາທຸ. ເອົາ ຜ່ານໄປນັ້ນແມ່ນຄຳຖາມ ສິນຂອງພະພິກຂຸນີ ມີທັງໝົດຈັກຂໍ້ຈຸນ້ອຍ? ເອົາສຽງພ້ອມກັນ. 331 ຂໍ້. ເອົາ ຂໍອະນຸໂມທະນາສາທຸແດ່. ສາທຸ. ແລະ ຄຳຖາມຕໍ່ໄປຊິໄດ້ຖາມ ຕອນພະພຸດທະເຈົ້າບໍ່ທັນໄດ້ບວດນີ້ ຕອນເພິ່ນເປັນພາມນີ້ ລາວຊື່ຈັ່ງໃດຈຸນ້ອຍ? ເຈົ້າຊາຍສິດທັດຖະ. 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 ຖືວ່າຄຳຕອບທີ່ຖືກຕ້ອງ ຂໍອະນຸໂມທະນາແດ່ຂ້ານ້ອຍ. ສາທຸ. ແລະ ຄຳຖາມຕໍ່ໄປ ແມ່ຂອງພະພຸດທະເຈົ້ານີ້ ຫຼືວ່າແມ່ຂອງເຈົ້າຊາຍສິດທັດຖະນີ້ ຊື່ຈັ່ງໃດຈຸນ້ອຍ? ພະນາງສິລິມະຫາມາຍາ. ອົງຕໍ່ໄປ. ແມ່ຂອງພະພຸດທະເຈົ້ານີ້ຊື່ຈັ່ງໃດ? ພະນາງສິລິມະຫາມາຍາ. ອົງຕໍ່ໄປ. ພະນາງສິລິມະຫາມາຍາ. ອົງຕໍ່ໄປ. ພະນາງມະຫາສິລິມາຍາ. ຖືວ່າແມ່ຂອງພະພຸດທະເຈົ້ານີ້ແມ່ນນາງສິລິມະຫາມາຍາ. ຖືວ່າຄຳຕອບທີ່ຖືກຕ້ອງ ຂໍອະນຸໂມທະນາສາທຸແດ່. ສາທຸ. ແລະ ຄຳຖາມຕໍ່ໄປ ພໍ່ຂອງພະພຸດທະເຈົ້າ ຫຼືວ່າພໍ່ຂອງເຈົ້າຊາຍສິດທັດຖະນີ້ ຊື່ຈັ່ງໃດຈຸນ້ອຍ? ພະເຈົ້າສຸດໂທທະນະ. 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 ພະເຈົ້າສຸດໂທ. ເອົາສຽງພ້ອມກັນເນາະ. ພະເຈົ້າສຸດໂທທະນະ. ອັນນີ້ແມ່ນຄຳຕອບທີ່ຖືກຕ້ອງ ຖືວ່າເກັ່ງຫຼາຍທັງສາມະເນນເຮົາ. ແລະ ຄຳຖາມຕໍ່ໄປຊິໄດ້ຖາມ ພະພຸດທະເຈົ້າບວດນີ້ ກ່ອນເພິ່ນຊິຕັດສະຮູ້ໄດ້ນີ້ ເພິ່ນໃຊ້ເວລາຈັກປີ? ໝົດຈັກປີ? ຫົກ. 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 ຖືວ່າໃຊ້ເວລາ 6 ປີ ແລະ ວັນຕັດສະຮູ້ຂອງອົງສົມເດັດພະສຳມາສຳພຸດທະເຈົ້າ ແມ່ນມື້ໃດຂ້ານ້ອຍ? ເດືອນ 6 ເພັງ. ເດືອນ 6 ເພັງ. ມື້ຂຶ້ນ 15 ຄ່ຳ ເດືອນ 6 ເພັງ. ເດືອນ 6 ເພັງ. ເດືອນ 6 ເພັງ. ຖືວ່າພະພຸດທະເຈົ້າຕັດສະຮູ້ເປັນພະສຳມາສຳພຸດທະເຈົ້າ ແມ່ນມື້ ເອົາສຽງພ້ອມກັນ. 15 ຄ່ຳ ເດືອນ 6 ເດືອນ 6 ເພັງ. ສາທຸ ອະນຸໂມທະນາສາທຸແດ່. ສາທຸ. ແລະ ຂໍ້ຕໍ່ໄປແມ່ນຊິໄດ້ຖາມ ວັນເກີດຂອງພະພຸດທະເຈົ້າໃນມື້ໃດຂ້ານ້ອຍ? ວັນສຸກ ເດືອນ 6 ປີ ຈ. ເດືອນ 6 ຫຍັງ? 6 ເພັງ. ພະພຸດທະເຈົ້າປະສູດວັນສຸກ ເດືອນ 6 ເພັງ ຂຶ້ນ 15 ຄ່ຳ ປີ ຈ. ວັນສຸກ 15 ຄ່ຳ ເດືອນ 6 ເພັງ ປີ ຈ. ເດືອນ 6 15 ຄ່ຳ ເດືອນ 6 ເພັງ ປີ ຈ. ຖືວ່າຄຳຕອບທີ່ຖືກຕ້ອງເດີ ແມ່ນພະພຸດທະເຈົ້າປະສູດ ຫຼືວ່າສູດອອກມາ ເກີດມາແມ່ນຂຶ້ນ 15 ຄ່ຳ ເດືອນ 6 ເພັງ ຄືກັນກັບວັນຕັດສະຮູ້ຂອງເພິ່ນ. ແລະ ຄຳຖາມຕໍ່ໄປຊິໄດ້ຖາມ ພະພຸດທະເຈົ້າປະລິນິບພານແມ່ນມື້ໃດຂ້ານ້ອຍ? ວັນທີ 15 ຄ່ຳ ເດືອນ 6. ວັນທີ 15 ຄ່ຳ ເດືອນ 6. ມື້ວັນທີ 15 ຄ່ຳ ເດືອນ 6 ເພັງ. ຂຶ້ນ 15 ຄ່ຳ ເດືອນ 6 ເພັງ. ຂຶ້ນ 15 ຄ່ຳ ເດືອນ 6 ເພັງ. ເອົາສຽງພ້ອມກັນ ນົບມື. ຂຶ້ນ 15 ຄ່ຳ ເດືອນ 6 ເພັງ. ຖືວ່າຄຳຕອບທີ່ຖືກຕ້ອງ ຂໍອະນຸໂມທະນາແດ່ຂ້ານ້ອຍ. ສາທຸ. ອັນນີ້ແມ່ນຄຳຕອບທີ່ຖືກຕ້ອງ ແລະ ຄຳຖາມຕໍ່ໄປ ຖືວ່າຫຼັງຈາກພະພຸດທະເຈົ້າບວດ ແລະ ຕັດສະຮູ້ເປັນພະສຳມາສຳພຸດທະເຈົ້າແລ້ວ, ພະທີ່ໄປບວດອົງແລກ ຫຼືວ່າອົງທຳອິດຂອງເພິ່ນນີ້ ເຂົາເອີ້ນວ່າຈັ່ງໃດເຈົ້ານ້ອຍ? ພະປັນຈະວັກຄີທັງຫ້າ. ປັນຈະວັກຄີທັງຫ້າ. ພະປັນຈະວັກຄີທັງຫ້າ. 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 ແມ່ນອົງທຳອິດທີ່ພະພຸດທະເຈົ້າ ຫຼັງຈາກເພິ່ນຕັດສະຮູ້ແລ້ວ ອົງທຳອິດເພິ່ນບວດຫ້າອົງນີ້ແມ່ນເອຫິພິກຂຸ ລ້ວນແລ້ວແຕ່ພະພຸດທະເຈົ້າເປັນຜູ້ບວດໃຫ້ ໂດຍອະທິຖານ ແລະ ປະຕິຍານຕົນແມ່ນດ້ວຍຄຳວ່າ ເອຫິພິກຂຸອຸປະສຳປະທາ ເດີ. ແຕ່ວ່າອົງທຳອິດນີ້ແມ່ນຊື່ຈັ່ງໃດເຈົ້ານ້ອຍ? ປັນຈະວັກຄີທັງຫ້າມີຫ້າອົງ, ອົງທຳອິດແມ່ນຊື່ຈັ່ງໃດ? ໂກນທັນຍະ. ອົງທີສອງ ພະວັບປະ. ອົງທີສາມ ພະມະຫານາມະ. ອົງທີສີ່ ພະພັດທິຍະ. ອົງທີຫ້າ ພະອາສາສິ. ຖືວ່າພະອົງທຳອິດທີ່ພະພຸດທະເຈົ້າໄດ້ບວດນີ້ແມ່ນພະປັນຈະວັກຄີທັງຫ້າ, ຖືວ່າອົງທຳອິດແມ່ນພະໂກນທັນຍະ, ອົງທີສອງແມ່ນພະວັບປະ ແລະ ອົງທີສາມແມ່ນພະມະຫານາມະ ແລະ ອົງທີສີ່ແມ່ນພະພັດທິຍະ ແລະ ອົງທີຫ້າແມ່ນພະອາສາສິ. ອັນນີ້ແມ່ນພະທີ່ ພະປັນຈະວັກຄີທັງຫ້າທີ່ພະພຸດທະເຈົ້າໄດ້ບວດເດີ. ທັງຍາດທັງໂຍມທີ່ຮັບຊົມຮັບຟັງວິດີໂອນີ້, ຖືວ່າທາງພວກຄູບາໄດ້ຖາມເປັນທີ່ຮຽບຮ້ອຍແລ້ວ ກ່ຽວກັບປະຫວັດໂດຍຫຍໍ້ຂອງພະພຸດທະເຈົ້າຂອງເຮົາ ແລະ ຕໍ່ໄປແມ່ນຊິໄດ້ຖາມຊື່ທາງສາມະເນນເຮົາ ເພາະວ່າບໍ່ທັນໄດ້ຮູ້ຊື່ສຽງລຽງນາມທາງສາມະເນນ. ເອົາ ອົງທຳອິດຊື່ຈັ່ງໃດເຈົ້ານ້ອຍ? ສະໜໍພາຍ. ອົງທີສອງ ສະໜໍສຸກ. ອົງທີສາມ ສະໜໍບຸນມີ. ສະໜໍບຸນມີ. ອົງທີສີ່ ສະໜໍນຸສິດ. ສະໜໍທີຫ້າ ສະໜໍສະຫຼາມ. ສະໜໍສະຫຼາມ. ອັນນີ້ແມ່ນຊື່ສຽງລຽງນາມຂອງສາມະເນນຫ້າອົງ ຖືວ່າຄວາມຮູ້ ຖືວ່າເກັ່ງເຕີບເດ້ ທີ່ໄດ້ຕອບ ຖືວ່າຄຳຖາມທີ່ຄູບາຖາມແມ່ນຕອບໄດ້ໝົດທຸກຂໍ້ ກ່ຽວກັບພະພຸດທະສາສະໜາ ແລະ EP ຕໍ່ໄປໃຫ້ທາງຍາດໂຍມຕິດຕາມອີກເດີ. ຖືວ່າທາງພວກຄູບາຊິໄດ້ຖາມອີກ ໃຫ້ສາມະເນນໄດ້ຕອບໃຫ້ຍາດໃຫ້ໂຍມເຮົາ. ສະນັ້ນແລ້ວ ຖ້າວ່າຍາດໂຍມທ່ານໃດທີ່ມາຮັບຊົມຮັບຟັງວິດີໂອນີ້ ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ທາງຢູທູບຂອງຄູບາ. ຈະເລີນພອນ.